ທ່ານນາຍົກລັດຖະມົນຕີໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກພົບປະໂອ້ລົມການນຳຫຼັກແຫຼ່ງທີ່ແຂວງວຽງຈັນ. ຕອນບ່າຍວັນທີ 18 ມິຖຸນາ 2025 ທີ່ສະໂມສອນເມືອງເຟືອງ ແຂວງວຽງຈັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດພົບປະໂອ້ລົມຕໍ່ການນຳ ແລະ ພະນັກງານຫຼັກແຫຼ່ງຂອງແຂວງວຽງຈັນ, ເຊິ່ງທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ກໍໄດ້ລາຍງານໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມທີ່ພົ້ນເດັ່ນຂອງແຂວງ ໃຫ້ຊາບວ່າ ໃນໄລຍະ 3 ເດືອນຕົ້ນປີ 2025 ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວ, ທົ່ວແຂວງສືບຕໍ່ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສ້າງເງື່ອນໄຂ ແລະ ສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ ແລະ ການພັດທະນາເສດຖະກິດຂອງແຂວງ ໃຫ້ສືບຕໍ່ຂະຫຍາຍຕົວໃນລະດັບ 3.8 ເປີເຊັນ, ການຈັດເກັບລາຍຮັບເຂົ້າງົບປະມານໄດ້ຫຼາຍກວ່າ 135 ຕື້ກີບ, ເທົ່າກັບ 12.41 ສ່ວນຮ້ອຍຂອງແຜນການປີ, ການປະຕິບັດແຜນລາຍຈ່າຍໄດ້ 278 ຕື້ກີບ, ເທົ່າກັບ 30.84 ສ່ວນຮ້ອຍຂອງແຜນການປີ, ລາຍຮັບສະເລ່ຍໃສ່ຫົວຄົນໄດ້ 17 ລ້ານກີບຕໍ່ຄົນຕໍ່ປີ, ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ 9 ແສນກວ່າເທື່ອຄົນ, ເທົ່າກັບ 64.7 ສ່ວນຮ້ອຍຂອງແຜນການປີ, ສ້າງລາຍຮັບທົ່ວສັງຄົມໄດ້ 755 ຕື້ກີບ, ເທົ່າກັບ 73.3 ສ່ວນຮ້ອຍຂອງແຜນການປີ ແລະ ປະຕິບັດຄາດໝາຍທາງດ້ານການພັດທະນາຂອງຂະແໜງການສຶກສາໃນ 15 ຄາດໝາຍ, ສາມາດບັນລຸໄດ້ເກົ້າຄາດໝາຍ ແລະ ຂະແໜງການສາທາລະນະສຸກ 11 ຄາດໝາຍ, ສາມາດບັນລຸໄດ້ເກົ້າຄາດໝາຍ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ຜູ້ທີ່ເຂົ້າຮ່ວມ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງສະພາບການພາກພື້ນທີ່ເກີດຂຶ້ນຢູ່ໃນພາກພື້ນ ແລະ ສາກົນ, ລວມທັງສະພາບການພັດທະນາເສດຖະກິດສັງຄົມຂອງປະເທດເຮົາ, ໂດຍສະເພາະຄວາມພະຍາຍາມ ແລະ ເອົາໃຈໃສ່ຂອງສູນກາງພັກ, ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ໃນການແກ້ໄຂຄວາມຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ, ເຮັດໃຫ້ປະເທດເຮົາສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ ກໍນັບມື້ນັບພົ້ນເດັ່ນຂຶ້ນ. ພ້ອມກັນນັ້ນກໍໄດ້ເນັ້ນໜັກຄືນເຖິງຄວາມສຳຄັນຂອງວຽກງານຈຸດສຸມພັດທະນາໃນປີ 2025 ໂດຍສະເພາະໃນປີມ້ວນທ້າຍ ໃນການບຸກບືນສູ້ຊົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ທັງເປັນປີຄົບຮອບຂອງການສະເຫຼີມສະຫຼອງໃຫຍ່ 3 ວັນປະຫວັດສາດຂອງຊາດ ແລະ ເປັນໄລຍະດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ. ທ່ານນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ອົງການປົກຄອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ຕື່ມບາງດ້ານ ເປັນຕົ້ນ ໃຫ້ພ້ອມກັນຕັ້ງໜ້າປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ທາງດ້ານສັງຄົມໃຫ້ຫຼຸດລົງ, ສືບຕໍ່ເພີ່ມທະວີການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ, ຊຸກຍູ້ສົ່ງເສີມ ແລະ ນຳໃຊ້ທ່າແຮງບົ່ມຊ້ອນຂອງບັນດາທ້ອງຖິ່ນເຂົ້າໃນການພັດທະນາ ແລະ ຜະລິດເປັນສິນຄ້າຢ່າງແຂງແຮງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນແຕ່ລະດ້ານໃຫ້ປາກົດຜົນເປັນຈິງ, ສືບຕໍ່ຕິດຕາມກວດກາ ແລະ ຄຸ້ມຄອງບັນດາໂຄງການລົງທຶນທີ່ໄດ້ຮັບການອະນຸມັດຜ່ານມາໃຫ້ເຄື່ອນໄຫວ ແລະ ປະຕິບັດພັນທະຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດເດັດຂາດ. ສືບຕໍ່ໃນການນຳພາວຽກງານດ້ານສັງຄົມ, ໂດຍສະເພາະການປະຕິບັດຄາດໝາຍທາງດ້ານການພັດທະນາໃຫ້ບັນລຸຕາມແຜນທີ່ກຳນົດໄວ້, ສືບຕໍ່ພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງການຊ່ວຍເຫຼືອ ແລະ ສະໜັບສະໜູນໃຫ້ຫຼາຍຂຶ້ນ, ສືບຕໍ່ກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກພາຍໃນແຂວງໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້.